ກັບໃໝ່ເດີ. ອັນນີ້ນະ ຈຸດທີສອງລະ ຈຸດທີສອງ ນີ້ ພີ່ນ້ອງ ເຫັນບໍ່? ຮຽບຮ້ອຍ ນີ້ ພີ່ນ້ອງ ນີ້ ອັນນີ້ກະແຕ້ມທີສາມເດີ. ຈຸດທີສອງໄດ້ສາມແຕ້ມ ຈຸດທີໜຶ່ງບໍ່ໄດ້ຈັກແຕ້ມພີ່ນ້ອງ ຈຸດໜຶ່ງ ໄດ້ແຕ້ມສາມ ໝານໆ ໝານໆ ນີ້ ແຕ້ມສາມ ໝານຢູ່ພີ່ນ້ອງ. ໄປ ປີ້ງນົກໄປເດີ ປີ້ງກິນແຕ່ສາມໂຕເດີ ນີ້ ສາມໂຕ ສອງໂຕບ່າວຈັນຈະເອົາໄປເຮືອນ ຍັງບໍ່ໄດ້ລົກຂວັນນີ້ ຜູ້ດຽວພີ່ນ້ອງ. ມາ ປີ້ງກິນແຊບໆ ໄປເລີຍ ຂ້າງນີ້ເລີຍ ນີ້ ພີ່ນ້ອງ. ທັກທາຍສະບາຍດີ ສະບາຍດີ. ມື້ນີ້ກໍເອົາບັນຍາກາດມາຫາຢູ່ຫາກິນ ດັກນົກຄືເກົ່າເດີພີ່ນ້ອງ ເພາະວ່າໃສ່ກັບລອງນົກນະ. ຢູ່ນີ້ ຈຸດນີ້ຫັ້ນ ບ່າວຈັນໃສ່ອັນນ່າ 10 ຫຼັງແລ້ວພີ່ນ້ອງເອີຍ. ແລ້ວກໍມື້ວານບ່າວຈັນສັ່ງມາອີກນີ້ ໂຕນີ້ໂຕໃໝ່ໆ ຍັງບໍ່ໄດ້ໃສ່ເທື່ອ. ອັນນີ້ໃສ່ຢູ່ນີ້ຈຸດ 10 ຫຼັງ ແລ້ວຈະໄປໃສ່ຢູ່ທາງພຸ້ນຫັ້ນ 10 ຫຼັງ ເຮັດສອງຈຸດນະພີ່ນ້ອງເນາະ. ໂຕນີ້ກໍໂຕໃໝ່ຄືກັນພີ່ນ້ອງ ຫາກະສັ່ງມາອັນນ່າ ມື້ວານມາຮອດນະ ນີ້ ແດງນີ້ ເຫັນບໍ່ພີ່ນ້ອງ ນີ້ ປະມານອັນນີ້ ອັນໃໝ່ເນາະ ນີ້ ພີ່ນ້ອງ. ອັນນີ້ກໍ 10 ຫຼັງ 11 ຫຼັງນີ້ນະ ຈະໄປໃສ່ຢູ່ເຈທາງພຸ້ນ. ດຽວນີ້ບ່າວຈັນຈະໄປໃສ່ກ່ອນເນາະ ຈຸດນີ້ໝາຍ 10 ອັນ ແລ້ວກໍຈັກໜ້ອຍບຶດໜຶ່ງລະ ຈຶ່ງພະຍາຍາມກັບຄືນມາເບິ່ງເນາະ. ໄປ ເຮົາຈະໄປໃສ່ກ່ອນ ກໍຍັງມີ 10 ຫຼັງນີ້ ໄປ ຈຸດນີ້ໃສ່ໝົດລະພີ່ນ້ອງ. ບໍ່ຮູ້ວ່າຈະໝານຫຼືບໍ່ໝານ ຈະເປັນຄືມື້ວານຫຼືແຫ້ວກໍບໍ່ຈັກ. ລຸຍພີ່ນ້ອງ ໄປເລີຍ ໄປ. ຈຸດນີ້ນີ້ເປັນຈຸດທີສອງພີ່ນ້ອງ ນີ້ ຈະໄປໃສ່ຢູ່ພຸ້ນລະພີ່ນ້ອງເອີຍ ທາງປ່າພຸ້ນ ເຂົ້າໄປທາງພຸ້ນພີ່ນ້ອງ 11 ຫຼັງຄືເກົ່າພີ່ນ້ອງເດີ. ໄປເບິ່ງນຳກັນກ່ອນ. ພີ່ນ້ອງ ຕອນນັ້ນເປັນກັບໃໝ່ເດີ ນີ້ກັບໃໝ່ ຖືກແລ້ວນີ້ ຄໍແດງ ກັບໃໝ່ເດີ. ອັນນີ້ນະ ຈຸດທີສອງລະ ຈຸດທີສອງ ນີ້ ພີ່ນ້ອງ ເຫັນບໍ່? ຮຽບຮ້ອຍ ນີ້ ໂອ້ ນີ້ໆໆ ໝານໆໆ ຢູ່ ຍັງບໍ່ທັນຕາຍພີ່ນ້ອງ ຍັງມີໄວ້. ຮຽບຮ້ອຍ ແຕ້ມທີສອງມາແລ້ວເດີ. ອັນນີ້ຈຸດທີສອງ ຂໍອະນຸຍາດເກັບກ່ອນ. ພີ່ນ້ອງ ນີ້ ອັນນີ້ກໍແຕ້ມທີສາມເດີ ຈຸດທີສອງໄດ້ສາມແຕ້ມ ຈຸດທີໜຶ່ງບໍ່ໄດ້ຈັກແຕ້ມພີ່ນ້ອງ ຈຸດໜຶ່ງ ໄດ້ແຕ້ມສາມ ໝານໆ ໝານໆ ນີ້ ແຕ້ມສາມ ໝານຢູ່ພີ່ນ້ອງ. ເອົາ ສະບາຍດີພີ່ນ້ອງ ມາເບິ່ງຜົນງານ ຈຸດທີສອງນີ້ນະ ໄດ້ສາມໂຕ ຈຸດທີໜຶ່ງຫັ້ນນະ ລັນຫຼັງໜຶ່ງ ເຫຼືອນັ້ນບໍ່ລັນ ແລ້ວກໍບໍ່ຖືກ ແລ້ວກໍບ່າວຈັນກໍບໍ່ຖ່າຍນີ້. ຈັກໜ້ອຍຈະເບິ່ງ ຈະພາພີ່ນ້ອງມາເບິ່ງນຳກັນອີກເນາະ ໝານສາມແຕ້ມ. ເອົາ ແລ້ວມາພໍ້ກັນຕອນຍາມເດີ ບັດນີ້ເດີ ບ່າວຈັນຊິກັບເຮືອນກ່ອນ. ເພາະວ່າຫິວເຂົ້າແລ້ວພີ່ນ້ອງເອີຍເນາະ. ໄປ ກັບເຮືອນນຳກັນບາດນີ້ນະ ເລີຍ. ຕີເດ້ ດຽວນີ້ຖືກຢູ່ ມາແລ້ວ ມາແລ້ວ ແຕ້ມແລກ ນີ້ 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 ເຫັນບໍ່? ນັ້ນ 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 ຫາກະຖືກດຽວນີ້ ໂອ້ ໂທ້ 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 ແຕ່ມື້ເຊົ້າກະລັນຢູ່ ນີ້ນະ ໝານໆ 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 ເກັບກ່ອນ. ນັ້ນ ເຫັນບໍ່? ມື້ໜ້າມາໃສ່ໃໝ່. ໂອ້ ຫາກະໄດ້ໂຕແລກພີ່ນ້ອງເອີຍ ໄປຕໍ່ພີ່ນ້ອງ. ໂອ້ຍ ລັນຢູ່ ລັນບໍ່ຕິດ. ໂອ້ ພີ່ນ້ອງ ຫຼັງນີ້ລັນນີ້. ໂອ້ ໝົດຊຸມກະຕິ່ມໝົດ. ຍັງຢູ່ນີ້ຫຼັງໜຶ່ງ. ໂອ້ ໄດ້ແຕ່ແຕ້ມດຽວເສີຍພີ່ນ້ອງເອີຍ. ອັນນີ້ກະບໍ່ລັນນະ. ກັບນີ້ນີ້ ເບິ່ງນີ້ ເຫຍື່ອກະດີໂຕນີ້ນີ້. ເອົາຈັດເອົາມືຕໍ່ເດີ ມັນກະຟາດບໍ່ເຈັບດອກໂຕນີ້ນະ. ປຶບ ນີ້ນະ ມັນບໍ່ຄືກັບດັກແລ້ວນະ ໜູເນາະ. ໄປ ຍັງເຫຼືອສາມຫຼັງສຸດທ້າຍ. ພໍຮອດບ່ອນຈຸດອັນທີ່ວ່າໃສ່ກັບແລ້ວກະຈັ່ງຈະຢາວ ຈັ່ງຈະຖ່າຍໃຫ້ເບິ່ງເດີ. ມີສາມຫຼັງສຸດທ້າຍພີ່ນ້ອງເອີຍ. ເກັບເຈັດຫຼັງແລ້ວ ໄດ້ແຕ່ນົກໂຕດຽວ. ຈຸດນີ້ລະ ເຂົ້າໄປນີ້ລະ. ໝານໄດ້ແມ້ ຈັກໂຕຈັກໃດນະ ພໍໄດ້ຕື່ມກັນ. ຫຼັງນີ້ກະບໍ່ລັນນີ້. ໂອ້ ລັນຢູ່. ເອົ້າ ລັນບໍ່ຕິດພີ່ນ້ອງເອີຍ. ລັນຟ້າວສອງຫຼັງ. ຫຼັງນີ້ກະລັນເດ້. ບໍ່ສູ້ລອງເອົາມາໃໝ່ແລ້ວບໍ່? ບໍ່ສູ້ລອງໃໝ່ແລ້ວບໍ່? ອ້າຍ ລອງໃໝ່ມື້ເຊົ້າກະຍັງໄດ້ສາມໂຕນີ້. ໂອ້ ມາຢູ່ແຕ້ມທີສອງ. ນີ້ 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 ແຕ້ມສອງ ແຕ້ມສອງ. ໄດ້ແລ້ວ ນົກນ້ອຍ ພີ່ນ້ອງ ນົກນ້ອຍ ນີ້ ນັ້ນ ນົກນ້ອຍ. ຂໍອະນຸຍາດເກັບກ່ອນ ນົກນ້ອຍ. ໄປ ຫຼັງສຸດທ້າຍ ຫຼັງດຽວ ຢູ່ແຈນີ້. ຫຼັງເອີຍ ຂໍຕື່ມເດີ ຂໍຕື່ມເດີ. ຫຼັງສຸດທ້າຍ ຫຼັງສຸດທ້າຍ. ຂໍໝານຕື່ມເດີ. ອໍ ແຫ້ວ ພີ່ນ້ອງເອີຍ ກະລັນຢູ່ ນີ້ກະລັນບໍ່ຕິດ ພີ່ນ້ອງເອີຍ. ລັນຟຣີອີກແລ້ວ ລັນບໍ່ຕິດ ພີ່ນ້ອງ. ພີ່ນ້ອງເດ້ ຜົນງານເຮົາ ອັນນ່າ ດັກນົກນະ ກັບ ອັນນ່າ 21 ຫຼັງນະ ໂອ້ ບໍ່ໝານເດີ ສະແດງວ່າບໍ່ໝານ. ມື້ເຊົ້າຫັ້ນໄດ້ສາມໂຕນີ້ ນີ້ ກັບໃໝ່ຫັ້ນ ແລ້ວກໍກັບເກົ່າຫັ້ນສອງໂຕ ດຽວນີ້ຕອນສວາຍນີ້ນະ ກັບໃໝ່ຫັ້ນ ຕອນສວາຍນີ້ມາຢາມບໍ່ໄດ້ຈັກໂຕ. ແລ້ວບ່າວເຈນຈະປີ້ງກິນສາມໂຕ ພີ່ນ້ອງເອີຍ ຈະປີ້ງກິນສາມໂຕກ່ອນເດີ. ນີ້ ດັງໄຟຢູ່ນີ້ແຫຼະ ພີ່ນ້ອງ. ຄືດິນລະ ຂັດອີກກ່ອນ. ໄປ ປີ້ງນົກໄປເດີ ປີ້ງກິນແຕ່ສາມໂຕເດີ ນີ້ສາມໂຕ ສອງໂຕບ່າວຈັນຈະເອົາໄປເຮືອນ ຍັງບໍ່ໄດ້ລົກຂົນນີ້ ຜູ້ດຽວພີ່ນ້ອງ. ມາ ປີ້ງກິນແຊບໆ ໄປເລີຍ ຂ້າງນີ້ເລີຍ ນີ້ພີ່ນ້ອງ. ເອົາ ສະບາຍດີພີ່ນ້ອງ ມາກິນປີ້ງນົກກັບບ່າວຈັນເດ້ພີ່ນ້ອງເອີຍ. ໂອ້ ປີ້ງນົກສຸກໆ ແລ້ວຊອກຫາເຂົ້າລືມພີ່ນ້ອງເອີຍ ລືມເຂົ້າ. ປີ້ງກິນສາມໂຕ ຍັງເຫຼືອສອງໂຕເອົາໄປເຮືອນພີ່ນ້ອງເນາະ ໄປຫາໃຫ້ລູກໃຫ້ເຕົ້າກິນນຳແດ່. ຈຳເປັນຈະໄດ້ກິນອັນນີ້ແຫຼະພີ່ນ້ອງ. ມາ ມາ ມາກິນກັບບ່າວຈັນເດີ ກິນຢູ່ໂຄງຢູ່ທານນີ້ກໍແຊບຄືກັນພີ່ນ້ອງ. ມານີ້ ໂອ້ ກ່ອນຈະກິນ ບ່າວຈັນເຮັດຂອງກ່ອນພີ່ນ້ອງ. ມາ ບໍ່ເປັນຫຍັງ ໄປກ່ອນ. ນີ້ ອັນນີ້ລະ ຢ່າ ນີ້ ມາ ໃຫ້ເຈົ້າຖິ່ນເພິ່ນກິນໜ້ອຍໜຶ່ງພີ່ນ້ອງ. ນີ້ ເຈົ້າຖິ່ນເພິ່ນ ເອົາ ກິນເຂົ້າກິນນ້ຳນຳກັນເດີ ເຈົ້າຖິ່ນເດີ. ມາ ໂອ້ ສຸດຍອດພີ່ນ້ອງ. ໂອ້ ຄັນມີເຂົ້ານີ້ສຸດຍອດແລ້ວ. ບໍ່ໄດ້ເອົາເຂົ້າມາຫາ. ນີ້ ເກືອແປ້ງນົວເອົາມາຢ່າງຄັກແນ່ເດີ ປູນຊັ້ນນີ້ ບໍ່ເປັນຫຍັງ. ນົກນ້ອຍມັນແຊບ. ມື້ວານໄປນີ້ ເຫຼືອແຕ່ນົກຂຸມໂຕດຽວ. ມື້ນີ້ນະ ກັບ 20 ປາຍຫຼັງ 21 ຫຼັງ ໄດ້ແຕ່ນົກຫ້າໂຕ. ໂອ້ ນົກບໍ່ຄ່ອຍມີພີ່ນ້ອງ. ແຊບ ແຊບ ແຊບວ່າ. ແຊບໆ ແຊບໆ ໃສ່ໃບໄມ້ ນົກ ໂອ້. ສຸດຍອດເລີຍນະ ຄວາມແຊບນີ້. ກິນຢູ່ແຄມຫ້ວຍໄດ໋ ແຄມໜອງ ມັນຈະຢູ່ທາງເທິງ ມັນຈະມີໜອງ ມັນໄຫຼລົງມາ. ຫາກິນຍາກເດ້ ຄັນເອົາເຂົ້າມານະ ໂອ້ ສຸດຍອດເລີຍ. ເກືອບັກຄັກໆ. ແລ້ວເດີ ບ່າວຈັນກໍຈະກັບເຮືອນແລ້ວພີ່ນ້ອງເອີຍ. ກໍແຊບຢູ່ ຂໍໂທດອະໄພ ກິນຢູ່ແຄມຂອງເດນີ້ ຂອງເປັນໜອງນ້ຳມາແຕ່ເໜືອຫັ້ນພີ່ນ້ອງເອີຍ. ກິນຢູ່ແຕ່ແຄມຫ້ວຍແຄມໜອງ ຕາກບັນຍາກາດເດ້. ບ່າວຈັນກໍຂໍອຳລາພາ ຈາກນຳພີ່ນຳນ້ອງ ນຳອາວນຳອາ ນຳປ້ານຳລຸງ ໝົດສູ່ຜູ້ສູ່ຄົນ ທັງ FC ຝັ່ງລາວ ແລະ ໄທ ທີ່ເຂົ້າມາຕິດຕາມຮັບຊົມ. ຂໍຄວາມລົມຄວາມດີໄປພຽງສ່ຳນີ້ກ່ອນ. ພົບກັນໃໝ່ໃນໂອກາດໜ້າ ຫຼືວ່າຄລິບໜ້າ. ສຳລັບຄລິບນີ້ ສະແດງຄວາມຂອບໃຈທີ່ເຂົ້າມາຮັບຊົມຈົນສຸດກົກສຸດປາຍ. ເປັນຈັ່ງໃດກໍຄອມເມັນໃຕ້ຄລິບ ແລ້ວກໍກົດໄລກົດແຊ ກົດຕິດຕາມໃຫ້ກັນແດ່ເດີ. ບາຍບາຍພີ່ນ້ອງ. ພົບກັນໂອກາດໜ້າ. ສະຫວັດດີຄັບພີ່ນ້ອງ. ໄປ.